ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ມີການສະຫຼຸບ ແລະ ຕີລາຄາຄືນເຖິງການລົງທຶນໃນໄລຍະ 8 ເດືອນຂອງປີ 2018. ໃນກອງປະຊຸມຄົບຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ, ຂັ້ນແຂວງ ແລະ ນະຄອນຫຼວງ, ໂດຍການເປັນປະທານຂອງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ ໄດ້ສັງລວມຄືນການຈັດຕັ້ງປະຕິບັດວຽກງານ 8 ເດືອນຕົ້ນປີ 2018 ເຊິ່ງຈາກການສ້າງບັນຍາກາດດຳເນີນທຸລະກິດ ຢູ່ແຕ່ລະຂະແໜງການ ໄດ້ເຮັດໃຫ້ການດຶງດູດການລົງທຶນຂະຫຍາຍຕົວໃນຈັງຫວະທີ່ດີ, ສະແດງອອກຕົວເລກການອະນຸມັດລົງທຶນ ກໍທຶນຈົດທະບຽນບັນລຸ 3 ຕື້ 880 ລ້ານໂດລາສະຫະລັດ, ເທົ່າກັບ 33,100 ຕື້ກວ່າກີບ, ເຊິ່ງເກີນຕົວເລກທີ່ໄດ້ກຳນົດໄວ້ໃນແຜນປີ 60 ສ່ວນຮ້ອຍ, ກວມເອົາ 2,900 ກວ່າໂຄງການ. ຄຽງຄູ່ກັບແຜນການກະຕຸ້ນດຶງດູດການລົງທຶນ, ທຸກພາກສ່ວນຍັງໄດ້ຄົ້ນຄວ້າ ແລະ ສ້າງເງື່ອນໄຂເອື້ອອຳນວຍຄວາມສະດວກ ເພື່ອສົ່ງເສີມການລົງທຶນ ໂດຍການປັບປຸງກົດໝາຍ, ສ້າງນິຕິກຳລຸ່ມກົດໝາຍ, ໂດຍສະເພາະແມ່ນສຳເລັດຮ່າງແນະນຳກ່ຽວກັບການໃຫ້ນະໂຍບາຍສົ່ງເສີມການລົງທຶນ, ຄຽງຄູ່ກັບການປັບປຸງລະບຽບການ ແລະ ກົນໄກການປະສານງານດຳເນີນທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນ ປັບປຸງຂັ້ນຕອນການເລີ່ມຕົ້ນທຸລະກິດ, ການຂໍອະນຸຍາດປຸກສ້າງ, ເຊິ່ງຫຼຸດຜ່ອນຈາກ 11 ຂັ້ນຕອນ ຍັງເຫຼືອບໍ່ເກີນ 7 ຂັ້ນຕອນ ແລະ ຈາກ 83 ວັນ ໃຫ້ຍັງເຫຼືອບໍ່ເກີນ 45 ວັນໃນປີ 2018 ແລະ ບໍ່ເກີນ 30 ວັນໃນປີ 2019. ຂັ້ນຕອນການບໍລິການຕິດຕັ້ງໄຟຟ້າຫຼຸດລົງຈາກ 6 ຂັ້ນຕອນ 134 ວັນ ຍັງເຫຼືອ 3 ຂັ້ນຕອນ 29 ຫາ 32 ວັນ ລັດຖະການ. ການຂຶ້ນທະບຽນຊັບສິນໄດ້ຮັບການປັບປຸງໃຫ້ມີຄຸນນະພາບ. ພ້ອມດຽວກັນນັ້ນ, ກໍຍັງໄດ້ນຳສະເໜີຄົ້ນຄວ້າປັບປຸງຂອດການຊຳລະອາກອນ, ການເຂົ້າເຖິງສິນເຊື່ອ, ການຄ້າຂ້າມແດນ, ການປົກປ້ອງນັກລົງທຶນຂະໜາດນ້ອຍ ແລະ ຜູ້ຖືຫຸ້ນສ່ວນນ້ອຍ, ການບັງຄັບໃຊ້ສັນຍາ ແລະ ອື່ນໆ. ພ້ອມດຽວກັນນັ້ນ, ທີ່ປະຊຸມຍັງໄດ້ຖອດຖອນບົດຮຽນການຈັດຕັ້ງປະຕິບັດແຜນງານຂອດການປະສານງານແຕ່ລະຂັ້ນ ເພື່ອຊອກຫາວິທີການແກ້ໄຂໃຫ້ຂອດບໍລິການໄດ້ຮັບການຈັດຕັ້ງປະຕິບັດໃຫ້ມີປະສິດທິຜົນ, ແນໃສ່ເຮັດໃຫ້ວຽກງານສົ່ງເສີມການລົງທຶນໃນທົ່ວປະເທດມີຄວາມເປັນເອກະພາບ, ໄດ້ຮັບໝາກຜົນ, ໂດຍສະເພາະແມ່ນກົນໄກການປະສານງານລະຫວ່າງຂະແໜງການທີ່ກ່ຽວຂ້ອງຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນທຸກຂັ້ນ ມີຄວາມສະດວກວ່ອງໄວ, ຮັບປະກັນເງື່ອນໄຂອຳນວຍຄວາມສະດວກໃຫ້ແກ່ການລົງທຶນພາຍໃນປະເທດ ໃຫ້ເຕີບໂຕຕາມແຜນການທີ່ໄດ້ກຳນົດໄວ້.